ທ່ານຜູ້ຊົມ, ປັດຈຸບັນທົ່ວປະເທດມີລະເບີດບໍ່ທັນແຕກທີ່ຕົກຄ້າງ, ສືບຕໍ່ເຮັດໃຫ້ມີຜູ້ເສຍຊີວິດ ແລະ ສ້າງຜົນກະທົບຕໍ່ການພັດທະນາເສດຖະກິດ, ເຊິ່ງວ່າທຸກໆປີມີຜູ້ໄດ້ຮັບບາດເຈັບ ແລະ ເສຍຊີວິດຈາກລະເບີດບໍ່ທັນແຕກເປັນຈຳນວນຫຼາຍພັນຄົນ, ເຮັດໃຫ້ປະຊາຊົນປະສົບກັບຄວາມຫຍຸ້ງຍາກໃນການດຳລົງຊີວິດ. ຕິດຕາມໄດ້ຈາກລາຍງານ. ອີງຕາມຂໍ້ມູນຈາກຫ້ອງການຄະນະກຳມະການຄຸ້ມຄອງແຫ່ງຊາດເພື່ອແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳວັນທີ 13 ມີນາ 2025, ນັບຕັ້ງແຕ່ປີ 2010 ເປັນຕົ້ນມາ, ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ກຳນົດພື້ນທີ່ຢືນຢັນວ່າອັນຕະລາຍແລ້ວທັງໝົດ 2,300 ກວ່າກິໂລຕາແມັດ, ໂດຍຜ່ານການສຳຫຼວດທາງດ້ານວິຊາການ ແລະ ໄດ້ດຳເນີນການກວດກູ້ພື້ນທີ່ໄດ້ເກືອບ 1,000 ກິໂລຕາແມັດ ໃນ 17 ແຂວງ. ລະເບີດທີ່ຍັງບໍ່ທັນແຕກຫຼາຍກວ່າ 2 ລ້ານໜ່ວຍທີ່ໄດ້ຖືກທຳລາຍ, ລວມທັງລະເບີດລູກຫວ່ານ ຫຼື ບົມບີ້ ຫຼາຍກວ່າ 1 ລ້ານ 2 ແສນໜ່ວຍ. ໃນແຕ່ລະປີມີປະມານ 410,000 ຄົນທີ່ສາມາດເຂົ້າເຖິງ ແລະ ນຳໃຊ້ດິນເພື່ອການກະສິກຳ ແລະ ການສ້າງລາຍຮັບໄດ້ຢ່າງປອດໄພ. ການສຶກສາໃຫ້ຄວາມຮູ້ກ່ຽວກັບອັນຕະລາຍຈາກລະເບີດ ໄດ້ຂະຫຍາຍໄປຮອດ 4,300 ບ້ານ, ຊຶ່ງເປັນປະໂຫຍດໃຫ້ແກ່ 200,000 ຄົນຕໍ່ປີ, ໂດຍມີແມ່ຍິງເຂົ້າຮ່ວມ 50%. ດ້ວຍຄວາມພະຍາຍາມຮ່ວມກັນເຫຼົ່ານີ້, ອຸບັດຕິເຫດຈາກລະເບີດບໍ່ທັນແຕກໃນແຕ່ລະປີ ໄດ້ຫຼຸດລົງຈາກຫຼາຍກວ່າ 300 ຄົນໃນຊ່ວງປາຍປີ 2000, ໃນປັດຈຸບັນຫຼຸດເຫຼືອ 49 ຄົນໃນປີ 2024. ທຸກພື້ນທີ່ທີ່ໄດ້ຮັບການກວດກູ້, ທຸກໆຊຸມຊົນທີ່ໄດ້ຮັບການຝຶກອົບຮົມ ແລະ ທຸກໆຜູ້ລອດຊີວິດທີ່ໄດ້ຮັບການຊ່ວຍເຫຼືອ, ລ້ວນແຕ່ເປັນຂັ້ນຕອນທີ່ສຳຄັນໃນການຊຸກຍູ້ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໄປສູ່ອະນາຄົດທີ່ປອດໄພ, ປອດຈາກໄພຂົ່ມຂູ່ຂອງລະເບີດບໍ່ທັນແຕກໃນປີ 2024 ທີ່ຜ່ານມາ ໄດ້ເຮັດໃຫ້ມີຜູ້ເສຍຊີວິດເຖິງເກົ້າຄົນ ແລະ ເຮັດໃຫ້ມີຜູ້ບາດເຈັບເຖິງ 40 ຄົນ. ສະເພາະ 2 ເດືອນຕົ້ນປີ 2025 ມີຜູ້ເສຍຊີວິດແລ້ວສາມຄົນ ແລະ ໄດ້ຮັບບາດເຈັບອີກຫົກຄົນ. ເຊິ່ງມັນໄດ້ສະແດງໃຫ້ເຫັນເຖິງຜົນກະທົບຈາກປາງສົງຄາມ, ໂດຍສະເພາະລະເບີດບໍ່ທັນແຕກທີ່ຕົກຄ້າງ ຍັງສືບຕໍ່ເປັນອຸປະສັກ ແລະ ກີດຂວາງອັນໃຫຍ່ຫຼວງຕໍ່ການພັດທະນາທີ່ປອດໄພ ແລະ ຍືນຍົງ. ຖືວ່າຜົນກະທົບທັງເບິດນີ້ 87,000 ກິໂລແມັດມົນທົນເນາະ, ຢູ່ໃນລາວນີ້ຖືວ່າເຮົາກວດໄດ້ມີແຕ່ 1 ຈຸດປາຍເປີເຊັນ, ຖືກຢູ່ປະມານ 80 ປາຍພັນເຮັກຕາ ແລະ ທຳລາຍລະເບີດຫັ້ນແມ່ນໄດ້ຢູ່ 2 ລ້ານກວ່າໜ່ວຍເນາະ. ຖືວ່າລະເບີດນີ້ ຄັນເວົ້າສະເພາະແມ່ນບອມບີ້ 2 ລ້ານກວ່າໜ່ວຍນີ້ ຖືວ່າຍັງໜ້ອຍຫຼາຍ ຖ້າທຽບໃສ່ກັບຜົນກະທົບທີ່ຖິ້ມລົງມາໃສ່ ແລ້ວກະລະເບີດທີ່ຍັງຕົກຄ້າງ ທີ່ປະເມີນທາງດ້ານເຕັກນິກບໍ່ແຕກແມ່ນ 30% ບໍ່ແຕກ ມີຢູ່ 80 ລ້ານໜ່ວຍ. ພວກເຮົາກວດກູ້ ແລະ ທຳລາຍໄດ້ມີແຕ່ 2 ລ້ານກວ່າໜ່ວຍ, ກໍຖືວ່າໄດ້ 1% ປາຍ. ຢູ່ຫຼາຍທີ່ສຸດແມ່ນຢູ່ສະຫວັນນະເຂດ, ເພາະວ່ານັ້ນແມ່ນເປັນເສັ້ນທາງໂຮຈິມິນເນາະ, ເປັນສະໜາມລົບ ແລະ ສ່ວນໜາແໜ້ນແມ່ນຢູ່ແຂວງຊຽງຂວາງ, ຕໍ່ມາກໍແມ່ນຫົວພັນ, ຫຼວງພະບາງ, ບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ, ຈຳປາສັກ, ເຊກອງ, ອັດຕະປື. ເພາະວ່າລັດຖະບານລາວໄດ້ຈັດຕັ້ງການແກ້ໄຂບັນຫາລະເບີດ ແລະ ຈັດບຸລິມະສິດໄວ້ແຕ່ປີ 1996 ນັ້ນແມ່ນມີເກົ້າແຂວງທີ່ມີກະທົບແຮງ ຄືພາກເໜືອມີຫົວພັນ, ຫຼວງພະບາງ, ຊຽງຂວາງ ແລະ ພາກກາງແຕ່ຄຳມ່ວນຈົນຮອດອັດຕະປື. ອັນນີ້ແມ່ນເກົ້າແຂວງທີ່ວ່າມີຜົນກະທົບສູງສຸດ ແລະ ກໍໄດ້ເລີ່ມຕົ້ນເຮັດການກວດກູ້ແຕ່ 1997 ເປັນຕົ້ນມາ. ການກວດກູ້ລະເບີດບໍ່ທັນແຕກ ແມ່ນໜ້າວຽກທີ່ມີຄວາມສຳຄັນ, ເປັນພື້ນຖານໃຫ້ແກ່ການຈັດຕັ້ງປະຕິບັດວາລະ 2030 ເພື່ອການພັດທະນາແບບຍືນຍົງ. ສຳລັບສາທາລະນະລັດປະຊາທິປະໄຕປະຊາຊົນລາວ ແມ່ນໜຶ່ງໃນຈຳນວນສອງຫາສາມປະເທດໃນໂລກທີ່ໄດ້ຮັບຮອງເອົາເປົ້າໝາຍແຫ່ງຊາດທີ 18 ແນໃສ່ເພື່ອແກ້ໄຂບັນຫາລະເບີດບໍ່ທັນແຕກທີ່ເປັນອຸປະສັກຕໍ່ການພັດທະນາຂອງປະເທດ. ໃນປີ 2025 ລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ວາງແຜນກວດກູ້ພື້ນທີ່ໃຫ້ໄດ້ 65,000 ເຮັກຕາ, ໂດຍຈະຈັດບຸລິມະສິດພື້ນທີ່ການພັດທະນາ ແລະ ການກະສິກຳ ເພື່ອຮັບປະກັນວ່າພື້ນທີ່ດັ່ງກ່າວມີຄວາມປອດໄພ ແລະ ສາມາດນຳໄປສູ່ການຄ້ຳປະກັນສະບຽງອາຫານ, ຄຽງຄູ່ກັບການສ້າງກາລະໂອກາດການພັດທະນາເສດຖະກິດເພີ່ມຂຶ້ນ ແລະ ຫຼຸດຜ່ອນໄພອັນຕະລາຍຈາກລະເບີດບໍ່ທັນແຕກ. ຍັງບໍ່ສາມາດສະຫຼຸບໄດ້ວ່າເຮົາຊິສຳເລັດ ເພາະວ່າເຮົາກວດນີ້ມັນມີເປັນແນວນີ້ ທາງດ້ານເຕັກນິກ ເຮົາກວດທຳອິດນີ້ກວດເພື່ອທຳການຜະລິດ ການກວດນີ້ກໍໄດ້ແຕ່ 20 30 ຊັງຕີແມັດ ເພື່ອເຮັດການຜະລິດ ແລະ ປອດໄພໃນການເຮັດຮົ້ວເຮັດສວນ. ຖ້າຫາກວ່າຢາກປຸກສ້າງ ຕ້ອງກວດເລິກລົງໄປຫັ້ນອີກ ຕ້ອງໄດ້ກວດອີກເທື່ອໜຶ່ງອີກ ຫຼືວ່າເຮົາຈະກວດໂຄງການພັດທະນາເປັນຊົນລະປະທານ ປຸກເຮືອນປຸກຊານແມ່ນຫຍັງຕ່າງໆ ເຮົາຕ້ອງໄດ້ກວດເລິກຕາມສະເປັກຂອງໂຄງສ້າງຂອງການປຸກສ້າງ. ຝາກຄວາມຮຽກຮ້ອງມາຍັງບັນດາພໍ່ແມ່ປະຊາຊົນຢູ່ໃນທົ່ວປະເທດ ບໍ່ວ່າຜູ້ທີ່ດຳລົງຊີວິດຢູ່ມີຜົນກະທົບ ຫຼືວ່າບໍ່ມີຜົນກະທົບ ເພາະວ່າມັນໄປມາຫາສູ່ກັນ ຈະຕ້ອງລະມັດລະວັງເວລາລົງໄປເຂດທີ່ມີລະເບີດ ກໍຕ້ອງລະມັດລະວັງໃນການທຳມາຫາກິນ ຫຼືວ່າການເຮັດກິດຈະກຳໃດໜຶ່ງ ເປັນຕົ້ນລະແມ່ນການດັງໄຟນີ້ ຄວນຈະດັງແນວໃດໃຫ້ປອດໄພ ເປັນຕົ້ນແມ່ນເຮັດເປັນຮ້ານ ຫຼື ດັງໃສ່ໂງ່ນຫີນ. ຄັນຊິໄປຂຸດ ກໍຕ້ອງແມ່ນໃຊ້ຊ້ວນ ບໍ່ແມ່ນໃຊ້ຈົກ. ຄັນຊິໄປຕັດໄມ້ ກໍຕ້ອງໃຫ້ລະມັດລະວັງ ຕັດໃຫ້ສູງກວ່າ 20 ເຊັນ. ຖ້າວ່າເຫັນລະເບີດ ກໍຕ້ອງໄດ້ລາຍງານໃຫ້ການຈັດຕັ້ງຢູ່ບ້ານຫັ້ນ ຫຼືວ່າອົງການປະຕິບັດງານທີ່ເຮັດວຽກຢູ່ຫັ້ນ ຫຼືແມ່ນມີສາຍ 1603 ຂອງພວກເຮົາ ສາຍດ່ວນສາມາດຕອບສະໜອງໃຫ້ໄດ້. ພວກເຮົາຈະສົ່ງບັນດາອົງການປະຕິບັດງານໄປແກ້ໄຂໃຫ້ຮີບດ່ວນ. ສາກົນສືບຕໍ່ ແລະ ຍົກລະດັບການສະໜັບສະໜູນຕໍ່ວຽກງານການແກ້ໄຂບັນຫາລະເບີດບໍ່ທັນແຕກ, ລວມທັງການເກັບກູ້ ແລະ ການໂຄສະນາສຶກສາຄວາມສ່ຽງ, ບໍ່ວ່າຈະເປັນທາງດ້ານຊັບພະຍາກອນ, ຊ່ຽວຊານ, ເຕັກນິກ ແລະ ນະວັດຕະກຳ, ລ້ວນແລ້ວແຕ່ມີຄວາມຈຳເປັນຢ່າງຍິ່ງໃນການບັນລຸຄາດໝາຍແຫ່ງຊາດ ກ່ຽວກັບການເກັບກູ້ລະເບີດ ພາຍໃຕ້ແຜນຍຸດທະສາດແຫ່ງຊາດ ວ່າດ້ວຍການແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ເສັ້ນທາງກ້າວສູ່ຄວາມປອດໄພ ກໍຄືການບັນລຸເປົ້າໝາຍການພັດທະນາແບບຍືນຍົງຕາມຄາດໝາຍ.